ເອົາເມືອບ້ານບ່າວພາງກະຫຼາຍຢູ່ໃດ໋ນີ້. ອຶ່ງເຜົາສອງໂຕ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ນະ ບ່າວພາງຍັງຢູ່ບ້ານພາມ ເມືອງພີນນະ ຍັງບໍ່ທັນກັບ. ເບິ່ງໝູ່ບ້ານ ບ້ານພາມນະ ໂອ້ ດຸອີ່ຫຼີ ຕື່ນແຕ່ເຊົ້າ ພາກັນເຮັດວຽກແລ້ວ ໄຖນາ. ໄດ້ຍິນລົດໄຖເຂົາເຈົ້າຢູ່ລຸ່ມ. ແຖວນີ້ນະ ມີແຕ່ນາເບິດເລີຍນີ້ ແຕ່ນີ້ໄປຮອດພຸ້ນມີແຕ່ນາເລີຍ. ກົບມື້ຄືນນີ້ນະ ບ່ອນນີ້. ສອງໂຕ. ອັນນີ້ຂຽດເຂົາເຈົ້າເອົາໃຫ້ນະ. ກ່ອນ ຫຼາຍໂຕຢູ່ໃດ໋ ມີອຶ່ງພ້ອມ. ອັນນີ້ບ່າວພາງບໍ່ຮູ້ຊື່ຂຽດອັນນີ້ ຂຽດໂຕສີແດງໆ ມີຂຽດນາອີກ ຂຽດເຂົາເຈົ້າເອົາໃຫ້ນະ. ບ່າວພາງມື້ຄືນນີ້ບໍ່ຢາກເອົາຂຽດນາ ເພາະວ່າຢູ່ເຮືອນເອື້ອຍເຫຼັ້ນກະກິນບໍ່ໄດ້ຂຽດນາ. ເບິ່ງລົດກະມີແຕ່ຂີ້ຕົມ ໄປຈັບອຶ່ງມື້ຄືນນີ້ນະ ຍັງບໍ່ທັນລ້າງ. ນີ້ມີແຕ່ຂີ້ຕົມເບິດເລີຍແຖວນີ້ນະ. ນີ້ ອຶ່ງກັບຂຽດໄດ້ມື້ຄືນນີ້. ຂຽດນີ້ຕາຍແລ້ວ. ໜັກອີ່ຫຼີ ປະມານ 8 ໂລແຫຼະ ປະມານນີ້ແຫຼະ. ອຶ່ງກະມີອຶ່ງນ້ອຍ ອຶ່ງໃຫຍ່ນະ. ໄປເຫຼັ້ນກະລ້າງອຶ່ງ ຕົ້ມອຶ່ງບໍ່? ໂອ້ ມີອຶ່ງເຜົາ ອຶ່ງເຜົາສອງໂຕ ມີໄຂ່ເດ້. ອັນນີ້ມີອຶ່ງຍ່າງ ແຕ່ມັນນ້ອຍນະ. ມີຂຽດຕະປາດພ້ອມ. ໝາກມ່ວງສຸກ. ໂອ້ ໃສ່ໃບມະຂາມກັບອັນນັ້ນ ຫົວສີໄຄ ຕົ້ມ ຕົ້ມອຶ່ງ. ດົນແລ້ວບໍ່ໄດ້ກິນສີມືເອື້ອຍ. ສຸກ. ຫວານ. ລະດູນີ້ນະ ໝາກມ່ວງເລີ່ມສຸກແລ້ວ. ລູກເຮເລັນກິນໝາກມ່ວງ ກິນໝາກມ່ວງແຕ່ເຊົ້າ ເຫັນບ່າວພາງກິນ ຢາກກິນນຳເດ້. ສົມ. ອາຫານກະສຸກຮຽບຮ້ອຍແລ້ວ. ເດ້ ຕົ້ມອຶ່ງ ມີແຈ່ວ ປາປີ້ງ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ຕຳ ໂດຍກອບຊັ້ນ. ຫຼັງ ງຈາກກິນເຂົ້າອີ່ມຮຽບຮ້ອຍແລ້ວ ທຳອິດເຮົາວ່າຊິເມືອນະ ແຕ່ບໍ່ທັນນະ ເຂົາອັດເຂື່ອນກ່ອນ ກໍເລີຍກັບມາຢູ່ເຮືອນເອື້ອຍເລັນຄືເກົ່າ. ເອີເດ້ ມານີ້ ຂຽດຫຼາຍອີ່ຫຼີ ກໍສະໄດ ມີທັງຂຽດທັງອຶ່ງ ຂຽດຕາປາດ ຂຽດອັນນີ້ ບໍ່ຟັງບໍ່ຮູ້ຊື່ເດ້. ເອົາເດີ ນີ້ ໃຜຮູ້ກໍແນະນຳໄດ້ເດີພໍ່ແມ່ພີ່ນ້ອງ. ໄດ້ເຫຼືອງ ເຫຼືອງນີ້ໄດ້ ສະໄດ ຫັກຂາ. ເຫຼືອງແລ້ວ ນີ້ນະ ມີໂຕຕາຍ ມີໂຕເປັນ ອຶ່ງກໍຄືກັນ. ກວດແນ່ໃດ ກວດແນ່ໃດ ສະໄດ ຂອງບັດ ເຈາະຂອງແຕກ ນາງເຈາະໄດ້ເດີ ນາງເຈາະ ເຈາະໄດ້. ປາລາວ ເບຍລາວບອຍ ໄດ້ເຈົ້າ ຈາເລີຍ ຈາເຂົາເລີຍ ຈາເຂົາ ແຕ່ຈາ ໄມ່ໄດ້ມາກະຫິວເຈັບ. ອຶ່ງເອົາເມືອບ້ານບ່າວພາງກະຫຼາຍຢູ່ໃດ໋ນີ້ ມີອຶ່ງໃຫຍ່ ອຶ່ງໃຫຍ່ກະຫຼາຍໂຕຢູ່. ອຶ່ງເຜົານີ້ເນາະ ຕ່າງກັນກັບອຶ່ງຍ່າງນະ. ໂຕນີ້ອຶ່ງຍ່າງ ໂຕນີ້ອຶ່ງເຜົາ. ແຕ່ອຶ່ງເຜົານະ ມື້ຄືນນີ້ອອກບໍ່ຫຼາຍນະ ອຶ່ງຍ່າງນະອອກຫຼາຍຢູ່ໃດ໋. ຂຽດນີ້ແຫຼະ ບ່າວພາງບໍ່ຮູ້ ມີສອງສີເດີ້ ໂຕນີ້ ໂຕນີ້. ຫຼາຍຢູ່ ມີຂຽດຕາປາດອີກ ນີ້ ຂຽດຕາປາດສອງໂຕ. ຮອດບ້ານກະໃຫ້ພີ່ນ້ອງນະ ແບ່ງກັນກິນ. ທ້ອງແຕ່ລະໂຕນະ ຕຸ້ຍອີ່ຫຼີ. ບ່ອນນີ້ນະ ຂຽດຕາຍ ຂຽດແລ້ວກໍອຶ່ງ ອຶ່ງກໍໃຫຍ່ຢູ່ນີ້ ແຕ່ຕາຍແລ້ວ. ເອເລນກະຊິອົບອີກ ອົບອຶ່ງນະ. ໂອ້ໂຫ ໝາກມ່ວງ ຈັກໝາກມ່ວງຫຍັງເຂົາເອີ້ນ ໝາກມ່ວງສຸກນັ້ນ. ເອື້ອຍເລັນເປັນຄົນເກັບໃຫ້ນະ ຝາກຄົນຢູ່ບ້ານພຸ້ນແຫຼະ. ບໍ່ຮູ້ຊິເອົາເມືອໄດ້ຫຼືບໍ່ນະ ທາງກະມື່ນ ໄດ້ຍິນເຂົາເຈົ້າເວົ້າ. ວັນນີ້ມີແຕ່ໝາກມ່ວງ ມີໂຕສຸກໂຕບໍ່ສຸກນະ. ບ່ອນນີ້ກະອຶ່ງ ອຶ່ງ ຂຽດ ກົບ ເຂົາເຈົ້າຝາກພີ່ນ້ອງນະ ພີ່ນ້ອງຊາວບ້ານລອຍນ້ຳ ຝາກນຳບ່າວພາງກັບພໍ່ນະ. ເອົາເຈາະອັນດຽວເຂົາເຈັດ. ກົບກະຍັງບໍ່ທັນຕາຍນະ ສອງໂຕ. ເຕະຫຍັງຈະ? ເອົາເຈາະນະ. ຮະ? ເຈາະຕາມໄຫນເກ? ເຄື່ອງຂອງກະຫຼາຍແດ່ພໍ່ແມ່ພີ່ນ້ອງ ເອົາໃສ່ລົດນີ້ແຫຼະ. ມີຢູ່ ໝາກມ່ວງບ່ອນນີ້ນະ ບ່ອນນີ້ກະອາຫານ ອາຫານນີ້ກະຈັກອີ່ຫຍັງນີ້ ຫຼາຍຢ່າງຢູ່ເດ້. ນີ້ນະ ເກັບເຄື່ອງເກັບຂອງຮຽບຮ້ອຍແລ້ວ. ຕອນນີ້ປະມານ 4 ໂມງເຄິ່ງແລ້ວ ເຂົາເຈົ້າເປີດແລ້ວເຂື່ອນຊ່ຳນີ້ນະ. ເອົ້າ ຈັ່ງໃດກະຖ້າຕິດຕາມອີກວ່າການເດີນທາງຂອງເຮົາຈະເປັນຫຍັງແດ່ນະ. ແຕ່ໄດ້ຍິນເຂົາເຈົ້າເວົ້າວ່າທາງນະຍາກອີ່ຫຼີ ຊ່ວງນີ້ຝົນຕົກ ມີແຕ່ຂີ້ຕົມກັບມື່ນ ແຕ່ບ່າວພາງຍັງບໍ່ໄດ້ເຫັນນະ ມີແຕ່ຊິຕິດຕາມຢູ່ພຸ້ນ. ຮອດເຂື່ອນແລ້ວ. ເບິ່ງລົມພໍ່ແມ່ພີ່ນ້ອງ ລົມແຮງອີ່ຫຼີ. ຢູ່ລຸ່ມ ຢູ່ລຸ່ມເຂື່ອນນີ້. ຕອນເດີນທາງນະ ໂອ້ ຂີ້ຕົມຫຼາຍອີ່ຫຼີ ລົດເບິດເລີຍເປື້ອນ. ເຂົາເຈົ້າກຳລັງເຮັດໄຟຟ້າກະແສລົມນະ. ມື້ນັ້ນກະແລ້ວ ເຂົາເຈົ້າເຮັດ. ວັນນີ້ເຂົາກຳລັງຍົກນະ ສູງອີ່ຫຼີພໍ່ແມ່ພີ່ນ້ອງ. ເບິ່ງນີ້ກະແລ້ວ. ເຮົາກະບໍ່ກ້າຖ່າຍໃກ້ນະ ຢ້ານເຂົາເຈົ້າຮ້າຍ ມີແຕ່ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສ່ຳນີ້ແຫຼະ. ຂຽດເຂົາເຈົ້າຝາກນະ ໃຫ້ເຂົາເຈົ້າກ່ອນນະ. ແລະ ຢ່າຫຼາຍປະລະ. Nyampe ka mara. ຕອນນີ້ນະ ບ່າວພາງຮອດເຮືອນຮຽບຮ້ອຍແລ້ວ ການເດີນທາງກະປອດໄພແລ້ວພໍ່ແມ່ພີ່ນ້ອງ. ຕອນບ່າວພາງຖ່າຍໃຫ້ພໍ່ແມ່ພີ່ນ້ອງບ່ອນເຂື່ອນໄຟຟ້ານະ ລົມນະແຮງອີ່ຫຼີ. ບ່າວພາງເບິ່ງເສ ຄືຊິບໍ່ກ້າຂ້າມໃນເຮືອນະ ພໍດີວິດເຂື່ອນນະ. ໂອ້ ທາງຍາກອີ່ຫຼີ ແຕ່ກະບໍ່ມີຄົນຖ່າຍນະ ເພາະວ່າບ່າວພາງເປັນຄົນຂັບນະ. ພໍ່ກະເມົາແລ້ວ ກິນແຕ່ມື້ຄືນນີ້ນະ ເພິ່ນກະເມື່ອຍ ບ່າວພາງກະປ່ຽນອີກນະ ປ່ຽນກັນຂັບ. ພໍດີຮອດບ່ອນເຂົາເຈົ້າເຮັດໄຟຟ້າກະແສລົມ ມື້ນັ້ນນະ ທາງນະສະບາຍແລ້ວ ຮອດພຸ້ນ. ພໍດີຮອດເຮືອນຮຽບຮ້ອຍ ແມ່ກະແບ່ງອາຫານ ແບ່ງມະມ່ວງໃຫ້ພີ່ນ້ອງຢູ່ບ້ານນີ້ແຫຼະ. ແບບນີ້ແຫຼະ ໄດ້ອາຫານ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.